ເງິນທີ່ວ່າບ່າວຈ່ອຍເອົາເປັນເງິນກີບໃຫ້ເພິ່ນນະພີ່ນ້ອງເອີຍ. ອັນນີ້ປາຍມັນ 30,000 ທີ່ວ່າຊິໃຫ້ທ່ານໝໍໄປໃຊ້ໜີ້. ໂດຍ. ນີ້ເນາະ ບ່າວຈ່ອຍຕ້ອງນັບກ່ອນ ໂດຍ ທີ່ວ່າມັນບໍ່ຄົບ. ອັນນີ້ໃບ 50 ພີ່ນ້ອງເອີຍ. ໂດຍ. ຫຼືວ່າຊິວ່າບໍ່ຄົບ. ໂດຍ. ອັນນີ້ 100,000 ພີ່ນ້ອງ ອັນນີ້ບໍ່ກ່ຽວເດີ ໄວ້ກ່ອນ. ອັນນີ້ປາຍ ອັນນີ້ 100,000 200,000 ໃບ 50 ສີ່ໃບ 200,000 ອັນນີ້ 300,000 400,000 ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວ. ມື້ນີ້ບ່າວຈ່ອຍກໍຊິມາແຈ້ງຂ່າວດີທ່ານໝໍ ພີ່ນ້ອງເອີຍເນາະ ທີ່ວ່າຊິໄດ້ປົດໜີ້ປົດສິນເພິ່ນນັ້ນແຫຼະພີ່ນ້ອງເນາະ. ທາງບ່າວຈ່ອຍກໍມີພາລະກິດເລັກໆນ້ອຍໆ ທີ່ວ່າມາເລື່ອງເງິນທີ່ວ່າເພິ່ນເປັນໜີ້ເພິ່ນທີ່ວ່າ 1,000 ບາດ ທີ່ວ່າເຮົາກໍຊິເອົາເປັນເງິນກີບໃຫ້ເພິ່ນພີ່ນ້ອງເນາະ 630,000 ເນາະພີ່ນ້ອງ ແສນສາມສິບ ມັນແລ້ວແຕ່ເງິນຂຶ້ນເງິນລົງຄືກັນພີ່ນ້ອງເນາະ ເພາະວ່າເຮົາກະ 1,000 ມັນກໍຢູ່ທີ່ 600,000 ກວ່ານັ້ນແຫຼະພີ່ນ້ອງເນາະ. ກະມື້ນີ້ກະຊິມາແຈ້ງຂ່າວດີ ກໍຊິໃຫ້ເພິ່ນໄປປົດຄາຍທີ່ວ່າເພິ່ນກິນເປັນໜິ້ວເປັນຫຍັງຫັ້ນແຫຼະ ທີ່ເພິ່ນເອົາຢາເພິ່ນມາກິນ ໃຫ້ເພິ່ນໄປໃຊ້ໜີ້ໃຊ້ສິນເນາະ. ທາງທ່ານໝໍກໍໄດ້ພີ່ນ້ອງເອີຍ ເຮົາກໍມີພາລະກິດຈາກຜູ້ໃຫຍ່ໃຈດີ ຈາກແມ່ເນາະ ຢູ່ຕ່າງປະເທດພຸ້ນແຫຼະ ເພິ່ນໄດ້ຍິນທ່ານໝໍເວົ້າມື້ວານນີ້ ເພິ່ນກໍເລີຍໃຫ້ບ່າວຈ່ອຍນີ້ເປັນສະພານບຸນໃຫ້ເພິ່ນນັ້ນແຫຼະພີ່ນ້ອງເນາະ ທີ່ວ່າເພິ່ນໄວ້ວາງໃຈບ່າວຈ່ອຍ ບ່າວຈ່ອຍກໍຊິເອົາເງິນສ່ວນນີ້ມາມອບໃຫ້ທ່ານໝໍໄປໃຊ້ໜີ້ໃຊ້ສິນ ເງິນ 1,000 ບາດທີ່ວ່າ ແຕ່ບ່າວຈ່ອຍເອົາເປັນເງິນກີບມາໃຫ້ເພິ່ນນັ້ນແຫຼະພີ່ນ້ອງເນາະ. ກໍຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈ ແລ້ວກໍຊ່ວຍເປັນກຳລັງໃຈໃຫ້ບ່າວຈ່ອຍແດ່ເດີ ພໍໄດ້ເຮັດຄລິບໃໝ່ໆ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຕິດຕາມ ແລ້ວກໍຮັບຊົມຊ່ອງບ່າວຈ່ອຍ Channel ເປັນກຳລັງໃຈໃຫ້ດູຄລິບບ່າວຈ່ອຍດົນໆນານໆແດ່ພີ່ນ້ອງເນາະ. ກໍຂອບບຸນຂອບຄຸນ FC ປ້າໆລຸງໆເນາະ ທຸກທ່ານທຸກຄົນທີ່ເຂົ້າມາດູເນາະ ທີ່ວ່າເປັນກຳລັງໃຈໃຫ້ບ່າວຈ່ອຍ ຝາກກົດໄລກົດແຊເນາະ. ບໍ່ເວົ້າຫຼາຍ ໃຈຫ່າງໄປຄຸຍກັບທ່ານໝໍເລີຍ ທ່ານໝໍຊິດີໃຈຂະໜາດໃດ ເຮົາກໍສະໄພເພິ່ນເລີຍພີ່ນ້ອງເນາະ ກັບໃນຄລິບນີ້ເລີຍແຫຼະພີ່ນ້ອງເອີຍເນາະ. ໂດຍ ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ກໍມາຫາທ່ານໝໍ ກໍຊິມາສະໄພທ່ານໝໍອີກຢ່າງໜຶ່ງພີ່ນ້ອງ. ທ່ານໝໍເພິ່ນຍັງບໍ່ຮູ້ດອກພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີທ່ານໝໍ. ສະບາຍດີ. ໂດຍ ມື້ນີ້ເຮົາກໍຊິຂໍອະນຸຍາດໄປນັ່ງໃກ້ທ່ານໝໍພີ່ນ້ອງເອີຍເນາະ. ໂດຍ ໂດຍ. ກໍຊິຂໍອະນຸຍາດນັ່ງໃກ້ທ່ານໝໍສັກໜ້ອຍໜຶ່ງພີ່ນ້ອງເອີຍ. ເປັນຈັ່ງໃດໜ້າຕາຄືຍັງໂສກຍັງເສົ້າຢູ່ທ່ານໝໍນີ້? ຍັງໂສກເສົ້າຢູ່ນີ້ແຫຼະ ມັນ ອໍ ເປັນ ໄດ້ກິນປາດຸກຍັງເສົ້າຢູ່ ຍັງບໍ່ດີ້ນຄືປາດຸກຕິ? ໂດຍ. ເອົາແຫຼະ ທ່ານໝໍນີ້ເປັນຈັ່ງໃດ ກິນປາກໍຍັງໂສກຍັງເສົ້າຢູ່. ສົງໄສປານີ້ມັນລອຍບໍ່ໄວຈັກ ບໍ່ທ່ານໝໍ ຫຼືວ່າກ້ອນຫີນທຸບທັບຫົວມັນໄວ້ ມັນແບບຫົວແປແບບໃດແບບໃດ ມັນບໍ່ແບບບໍ່ປ່ອງບໍ່ໄວຕິ? ນີ້ແຫຼະ ທຳມະຊາດນີ້ແຫຼະ. ອໍ ແຊບຢູ່ບໍ່ ໄດ້ກິນປາດຸກ? ໂດຍ ແຊບຢູ່. ຕົ້ມກິນ ປີ້ງກິນນະ. ຕົ້ມກິນ ຈີ່ກິນ ປີ້ງກິນນີ້ແຫຼະເນາະ. ໂດຍ. ທາງທ່ານໝໍກໍໄດ້ພີ່ນ້ອງເອີຍ ມື້ນີ້ກໍເພິ່ນກໍຢູ່ເຮືອນ. ມື້ນີ້ບ່າວຈ່ອຍກໍມາຫາທ່ານໝໍນີ້ ຄິດວ່າບ່າວຈ່ອຍມີຫຍັງບໍ່ຊິມາເວົ້າ? ບໍ່ຮູ້ເລີຍ. ບໍ່ຮູ້ ບໍ່ຮູ້ເລີຍ. ອໍ ບ່າວຈ່ອຍມີພາລະກິດ ໂດຍ ເລື່ອງໜຶ່ງ. ໂດຍ ໂດຍ ໂດຍ. ໄດ້ຟັງແລ້ວເປັນແນວໃດຄວາມຮູ້ສຶກວ່າ ບ່າວຈ່ອຍມີພາລະກິດ? ໂດຍ ໂດຍ ດີໃຈຢູ່. ພາລະກິດນີ້ດີໃຈແລ້ວ ຍັງບໍ່ຈັກເລີຍ ດີໃຈແລ້ວ. ອໍ ດີໃຈ ຮອກໆ ຈັກຊິແມ່ນຫຍັງ ຮອກໆ ດີໃຈໄວ້ຢູ່. ດີໃຈໄວ້ກ່ອນ. ໂດຍ. ເອົາແລ້ວ ເປັນຈັ່ງໃດທ່ານໝໍຄືດີໃຈໄວ້ກ່ອນນະພີ່ນ້ອງເອີຍ ຍັງບໍ່ໄດ້ຮູ້ຈັກ. ສົມມຸດວ່າບ່າວຈ່ອຍມານັ່ງຄຸຍຊື່ໆ ເຮັດແນວໃດຊະ? ກໍດີໃຈ. ກໍດີໃຈຄືເກົ່າ. ໂດຍ. ອໍ ມານັ່ງກໍດີໃຈຄືເກົ່າເນາະ. ໂດຍ. ຄົນແບບວ່າຮູ້ຈັກກັນ. ໂດຍ ໂດຍ. ບໍ່ແມ່ນວ່າ ບໍ່ຄິດວ່າມາແລ້ວຢາກມີຫັ້ນມີນີ້ ແລ້ວມັນກໍເປັນໄປບໍ່ໄດ້. ໂດຍ ແມ່ນລະວ່າ ໂດຍ ເຮົາກໍມາຫຼິ້ນມາຫົວນຳກັນກໍມີ. ໂດຍ ມາໃຫ້ກຳລັງໃຈກັນກໍດີ. ໂດຍ ມາໂອ້ມາລົມ ມາພູດມາຄຸຍກັນເນາະ. ໂດຍ ໂດຍ ຄົນບໍ່ແມ່ນວ່າຊິວ່າບໍ່ເຄີຍມາ ບໍ່ເຄີຍນັ້ນເນາະ ອີກແບບໜຶ່ງເດ້ເນາະທ່ານ. ໂດຍ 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 ອັນນີ້ແບບວ່າເຮົາກໍມາແບບຮູ້ຈັກກັນ ຖານະ ໂດຍ ລູກຫຼານ ເພາະຈັ່ງຊັ້ນເຊື່ອ. ໂດຍ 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 ມື້ນີ້ບໍ່ໄດ້ເສຍຖ້ຽວເດ້ ທີ່ທ່ານໝໍເວົ້າວ່າໂສກເສົ້າ. ໂດຍ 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 ມັນຄືຫຍັງທ່ານໝໍ? ໂດຍ ອໍ ບ່າວຈ່ອຍມີພາລະກິດຊິມາປົດຄາຍໃຫ້ທ່ານໝໍ. ໂດຍ ມື້ນີ້ ສາທຸ. ໂດຍ ໂອ້ ໂດຍ ດີໃຈບໍ່ບັດນີ້? ໂດຍ ໂດຍ ປົດໂຕນີ້ແລ້ວກໍ ໂອ້ຍ ນອນຫຼັບແລ້ວບັດນີ້. ນອນຫຼັບບໍ່ບັດນີ້? ໂດຍ ບໍ່ຄິດຫຍັງອີກບັດນີ້. ນອນຫຼັບບັດນີ້ ນີ້ກໍຄິດຢູ່ບໍ່ແລ້ວ. ຄືຖອນຫາຍໃຈ ແບບໃດມັນຍັງຖອນຫາຍໃຈແຮງປານນີ້ ແບບວ່າມັນ ໂດຍ ມັນແບບຄວາມຮູ້ສຶກນີ້ນະ ມັນຍັງຖອນຫາຍໃຈ. ດີໃຈ ດີໃຈບໍ່? ດີໃຈ ບໍ່ມີໜີ້ບໍ່ມີສິນບາດນີ້. ອໍ ຖອດແຕ່ດຽວແລ້ວຂາຍົກເລິກໆ ຄິດມາແລ້ວ ເອົາຂອງເພິ່ນມາກິນແລ້ວ ເພິ່ນຈະໃຫ້ປົດຄາຍເພິ່ນບາດນີ້. ຕົວເອງໄປບໍ່ໄດ້ ຫາບໍ່ເປັນບາດນີ້. ຄິດໄດ້ບາດນີ້ ມັນດີແລ້ວນະ. ເຫັນບໍ່ດີກະວ່າບໍ່ດີເນາະ ນີ້ມັນດີແລ້ວ ບັດບໍ່ມີແລ້ວ ຕໍ່ບຸນແທນຄຸນເພິ່ນ ບັດເພິ່ນໄດ້ເວົ້າກັບເພິ່ນແລ້ວນະ. ໂດຍ ໂດຍ ເພິ່ນມາສອງເທື່ອແລ້ວ ເພິ່ນມາສອງເທື່ອກໍມາກັນເດ້ ເພິ່ນກໍບໍ່ໄດ້ເວົ້າເນາະ ໄປປົດຄາຍເດ້ ຊັ້ນຊີ້ ເພິ່ນກໍບໍ່ໄດ້ເວົ້າ ມີແຕ່ວ່າດີແລ້ວວ່າ ດີແລ້ວວ່າ ຂອງເພິ່ນມາສອງເທື່ອແລ້ວ ກໍ ໂດຍ ຄືໃຫ້ໄປປົດຄາຍເພິ່ນ. ເຈົ້າ ເຈົ້າ ນີ້ເປັນໜີ້ເປັນສິນ ເພິ່ນກໍວ່າແມ່ນເນາະ ເພິ່ນໃຫ້ປົດຄາຍເພິ່ນ ແລ້ວກໍເອົາຂອງເພິ່ນມາກິນ. ມັນເປັນໜິ້ວ ເພິ່ນວ່າໜິ້ວໝາກຄະລັງ ໄປແຂວງ ໂດຍ ນີ້ແຫຼະ ເອົາມາກິນ. ໂດຍ ລາວວ່າເອົາໄປກິນໂລດ ລາວວ່າ ຖ້າວ່າດີລະປົດຄາຍ ຖ້າວ່າບໍ່ດີລະບໍ່ເອົາ ລາວວ່ານະ. ແລ້ວລາວມາກິນ ຕົ້ມກິນແລ້ວ ບາດນີ້ມາຕົ້ມກິນເບິດສາມໝໍ້. ໂດຍ ແລ້ວເວົ້າຂໍອະນຸຍາດນຳເບິດທຸກຜູ້ທຸກຄົນ ແບບມັນຂຸ້ນອອກເລີຍ. ແບບມັນລະລາຍອອກເລີຍ. ມັນຊິແມ່ນ ມັນຂຸ້ນອອກໄປແລ້ວ ຕົກໃຈ ອ້າວ ເປັນຫຍັງຍັງຂຸ້ນເລີຍນະ ແລ້ວມັນບໍ່ໄດ້ເຈັບບາດນີ້ນະ. ວ່າຊິວ່າດີນະ. ເອີ ເນາະ ຄັນບ່າວຈ່ອຍໄດ້ເອົາເງິນສ່ວນນີ້ໃຫ້ແລ້ວ ເຈົ້າຕ້ອງໄປປົດຄາຍກ່ອນເດີ. ໂດຍ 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 ເພາະວ່າບໍ່ແມ່ນວ່າເອົາໃຫ້ເຈົ້າໄປຊື້ຫັ້ນຊື້ນີ້ໃດ. ໂດຍ ໂດຍ ເພາະວ່າບ່າວຈ່ອຍຮັບພາລະກິດຈາກແມ່ເພິ່ນ ທີ່ເພິ່ນໄວ້ວາງໃຈບ່າວຈ່ອຍ ບ່າວຈ່ອຍກໍຊິເອົາມາໃຫ້ທ່ານໝໍ. ໂອ້ຍ ຂອບອົກຂອບໃຈຫຼາຍ ຂອບຄຸນຫຼາຍໆເດີແມ່ເດີ. ຖ້າໃຫ້ທ່ານໝໍປົດໜີ້ປົດສິນ ຫຼືວ່າປົດຄາຍ ທີ່ວ່າທ່ານໝໍເອົາຢາເພິ່ນມາກິນ ໂດຍ ກໍຕ້ອງໄປໃຫ້ເພິ່ນເດີ. ໂດຍ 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 ບໍ່ແມ່ນວ່າຊິເອົາໄປຊື້ໂລໆເລໆ ບໍ່ໄດ້ເດ້ທ່ານໝໍ. ໂດຍ ໂດຍ ບໍ່ໄດ້ຊື້ຫຍັງ ໃຫ້ນອນຫຼັບ ໃຫ້ນອນສະບາຍນະ ບໍ່ໃຫ້ມີໜີ້ມີສິນ ບໍ່ໃຫ້ໃຜເວົ້າໃຜວ່າແນວໃດນະ. ນີ້ແຫຼະ ຖອດໂຕນີ້ແລ້ວກໍບໍ່ໄດ້ມີຫຍັງແນວອື່ນ. ນີ້ແຫຼະ ບ່າວຈ່ອຍ ລາວບໍ່ເຄີຍວ່າຊິຕິດອັນນີ້ນະ ລະຄິດບໍ່ແລ້ວ ບາດນີ້ຕິດໂລກຄາຄໍ ຈະລໍຈະລໍຢູ່ນະ. ໂດຍ ນອນກໍຈະ ກໍຄິດພິກປີນພິກປີນຢູ່ ເພິ່ນມາສອງເທື່ອແລ້ວ ເພິ່ນກໍບໍ່ໄດ້ເວົ້າດອກວ່າ ໂອ້ ດີແລ້ວໄປປົດຄາຍເດີ ກະເພິ່ນກໍບໍ່ໄດ້ເວົ້າດອກ ເພິ່ນວ່າ ໂອ້ ເປັນໄດ ດີແລ້ວບໍ່ ດີແດ່ແລ້ວວ່າ ເຊົາແລ້ວ ເຊົາແລ້ວກໍເຊົາ ເພິ່ນກໍເວົ້າແລ້ວ ມາສອງເທື່ອແລ້ວນະ. ອັນນັ້ນນະ ຈັ່ງມັນຄິດບໍ່ແລ້ວບໍ່ທົ່ວນະ. ບັດນີ້ຢ່າຄິດເດີ ບັດນີ້ເດີ. ໂດຍ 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 ໃຫ້ດີໃຈບັດນີ້ ໂດຍ ໃຫ້ນອນຫຼັບ. ໂດຍ ໂດຍ ບ່າວຈ່ອຍຊິມາເອົາເງິນສ່ວນນີ້ມາປົດຄາຍໃຫ້ທ່ານໝໍ ຫຼືວ່າ 1000 ບາດນັ້ນແຫຼະ ໂດຍ ຄືບ່າວຈ່ອຍກໍເອົາເປັນເງິນກີບມາໃຫ້ທ່ານໝໍ ໂດຍ ໃຫ້ພີ່ນ້ອງ ໂດຍ ເນາະ ໂດຍ ເພາະວ່າຢາກໃຫ້ທ່ານໝໍວິດໜີ້ວິດສິນ ໂດຍ ຊິໃຫ້ລາວແບບຄິດແບບສະບາຍໆ ບໍ່ເປັນໜີ້ເປັນສິນ. ໂດຍ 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 ຫັ້ນນະ ໂດຍ ຢ່າເອົາເງິນສ່ວນນີ້ໃຫ້ ແລ້ວຢ່າວ່າບໍ່ຢາກຖາມອີກເທື່ອໜ້າວ່າຍັງເປັນໜີ້ເປັນສິນ ບໍ່ເອົາເດ້ທ່ານໝໍ. ໂດຍ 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 ບໍ່ເປັນຫຍັງ ໂດຍ ບ່າວຈ່ອຍ ໂດຍ ຢາກໃຊ້ ຢາກປົດຄາຍຕົວນີ້ແຫຼະ ນອນຫຼັບບາດນີ້ ເພາະວ່າບ່າວຈ່ອຍໃຊ້ໜີ້ໃຊ້ສິນໃຫ້ແລ້ວ ໂດຍ ຈະວ່າ ໂອ້ ຍັງເປັນໜີ້ອີກ ບໍ່ແມ່ນນະ ບໍ່ເອົາແບບນັ້ນ ມັນບໍ່ດີເດ້ທ່ານ ບໍ່ມີແນວອື່ນ ໂດຍ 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 ເພາະວ່າແມ່ເພິ່ນກະເຫັນທ່ານໝໍແບບວ່າ ໂດຍ ທີ່ວ່າທ່ານໝໍເວົ້າມື້ວານນີ້ແຫຼະວ່າ ໂອ້ ໂດຍ ເປັນໜີ້ເປັນສິນ ເປັນໜີ້ເປັນສິນ ເພິ່ນເລີຍກະອີ່ຕົນ ແລ້ວກໍ ໂດຍ ຢາກໃຫ້ບ່າວຈ່ອຍນີ້ ເອົາເງິນສ່ວນນີ້ເປັນສະພານບຸນໃຫ້ແມ່ເພິ່ນ ກະເອົາມາໃຫ້ທ່ານໝໍ ໃຫ້ປົດໜີ້ປົດສິນ ໃຫ້ວິດຫວ່າງໄປ. ໂດຍ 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 ເພາະວ່າທ່ານໝໍເພິ່ນກໍຄິດວ່າທ່ານໝໍນີ້ກໍຊິຫາບໍ່ໄດ້ ໄປບໍ່ເປັນແລ້ວ. ໂດຍ ກໍບໍ່ຄິດ ບໍ່ຮູ້ວ່າຊິໄປຫາທາງໃດ. ໂດຍ ເພິ່ນກໍອີ່ຕົນສົງສານ ເພິ່ນກໍຢາກໃຫ້ເຈົ້າ ໂດຍ ໂດຍ ແບບຢູ່ສະບາຍນະ ບໍ່ເປັນໜີ້ເປັນສິນຜູ້ໃດ. ໂດຍ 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 ແຕ່ວ່າບ່າວຈ່ອຍເອົາໃຫ້ນີ້ ເຈົ້າໄປໃຊ້ ໄປປົດໜີ້ເຂົາແມ່ນບໍ່? ໂດຍ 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 ໄປປົດຄາຍເຂົາ ປົດຄາຍເຂົາ ເປັນເງິນກີບກໍໄດ້ແຫຼະຫວາ? ໄດ້ ເງິນກີບກໍໄດ້ແລ້ວ ບໍ່ມີເງິນບາດ. ແມ່ນ ເພາະວ່າເຮົາຢູ່ປະເທດລາວ ເຮົາກໍຕ້ອງໃຊ້ເງິນກີບຫັ້ນນະ. 1,000 ກະເທົ່າໃດ? 600,000 ກວ່າ 630,000 630,000 ນີ້ແຫຼະເນາະ. 30 40 ບາງເທື່ອກໍມັນຂຶ້ນມັນລົງ ມັນກໍບໍ່ແນ່ບໍ່ນອນຫັ້ນນະ. ໂດຍ ໂດຍ ມັນຊິໃຫ້ມັນເທົ່າເກົ່າ ບໍ່ຈ່ອຍກໍໃຫ້ບໍ່ໄດ້ຄືກັນ ເພາະວ່າມັນກໍມີຂຶ້ນມີລົງຫັ້ນນະ. ໂດຍ ມັນກໍບໍ່ສະເໝີຕົ້ນສະເໝີປາຍ. ໂດຍ ໂດຍ ໄດ້ແລ້ວກໍຊິສັ່ງເພິ່ນມາ. ສັ່ງເພິ່ນມາ ໃຊ້ໜີ້ໃຊ້ສິນເພິ່ນໃຫ້ມັນແລ້ວ. ໂດຍ ປົດຂາຍນີ້ກໍນອນຫຼັບນະ. ປົດຂາຍເພິ່ນນີ້ກໍ ຊິໄດ້ໃຫ້ທ່ານໝໍໄດ້ນອນຫຼັບ ໂດຍ ໄດ້ສະບາຍໃຈ. ໂດຍ ອັນນີ້ ແບບວ່າບໍ່ຕ້ອງຄິດຫຍັງມາກມາຍ. ນີ້ລະ ເພິ່ນມາແລ້ວ ໂອ້ ຄິດຢູ່ແລ້ວວ່າໄປໃສບໍ່ເປັນ ມາໃສບໍ່ໄດ້ ແລ້ວນອນກໍຈັກຟີໆແດ່ໜ້ອຍໜຶ່ງ. ກໍຫຼັບຢູ່ ແຕ່ເຮົາບໍ່ຈັກເຕັມເມັດເປັນໜ່ວຍປານໃດ. ນີ້ແຫຼະ ເພິ່ນໄດ້ປົດໂຕນີ້ແລ້ວກໍສະບາຍແລ້ວ ບໍ່ມີແນວໃດບາດນີ້ ບໍ່ມີ ໃຫ້ມັນຄືຊິແຈ້ງຄວາກແລ້ວນະໃນໃຈ. ຊິສ່ວງເລີຍເນາະ. ໂດຍ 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 ໂຕນີ້ແຫຼະ ແຄ່ເປັນໜີ້ຢ່າງດຽວແລ້ວວ່າ. ໂດຍ ໂດຍ ໂດຍ. ດຽວບອກວ່າຕໍ່ໜ້າເປັນໜີ້ນັ້ນເປັນໜີ້ນີ້ ບໍ່ເອົານຳເລີຍ. ບໍ່ ບໍ່ມີ ບໍ່ມີ. ກໍຢາກໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງຄລິບນີ້ແລ້ວ ເພິ່ນເປັນຫຼັກຖານວິຍະ ພະຍານໃຫ້ຫັ້ນນະ. ໂດຍ ເພາະວ່າ ໂດຍ ໂດຍ ຄົນເຮົາມັນກໍເວົ້າຄຳໃດຄືຄຳນັ້ນ. ໂດຍ ໂດຍ. ບໍ່ແມ່ນວ່າເປັນແລ້ວ ເອົາໃຫ້ໄປແລ້ວຍັງບໍ່ໃຊ້ ບໍ່ດີເດ້. ໂດຍ ໂດຍ ໂດຍ. ເຫັນບໍ່ ທີ່ວ່າກັບເພິ່ນວ່າ ຂອງເພິ່ນເຮັດໃຫ້ແລ້ວ ເອົາໄປຂາຍ ເອົາໄປໃຫ້ ເພິ່ນກໍບໍ່ມັກ. ໂດຍ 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 ໂດຍ. ເພິ່ນຊື້ໃຫ້ເຈົ້າກິນ ເພິ່ນກໍເສຍ ໂດຍ ນ້ຳໃຈ. ໂດຍ. ຖ້າວ່າເຮົາເຮັດແບບນັ້ນວ່າ ເຮົາໄດ້ຂອງແລ້ວເຮົາໄປຂາຍ ເພິ່ນຮູ້ເດ້ຊະ. ໂດຍ. ເພິ່ນຊິເສຍ ໂດຍ ແຕ່ນີ້ກໍ ຄວາມຕັ້ງໃຈ ແລ້ວກໍເສຍຄວາມຮູ້ສຶກຫັ້ນນະ. ເພິ່ນມາໃຫ້ກໍຍັງບໍ່ໄດ້ໃຫ້ໃຜ ເພາະວ່າຄິດວ່າເຮົາໄປໃສບໍ່ໄດ້ ມາໃສບໍ່ເປັນແລ້ວ ບັດບໍ່ມີແລ້ວໃຜຊິຫາໃຫ້ ຄິດ ນັ້ນແຫຼະ ນັ້ນແຫຼະ ເພິ່ນຢາກຊ່ອຍກິນ ປະຢັດກິນ. ໂດຍ. ຂອງເຈົ້າຂອງ ບັດເຮົາວ່າເຮົາບໍ່ມີ ເຮົາຊິໄປຂໍເຂົາ ເຂົາໃຫ້ເຈົ້າບໍ່? ໂດຍ ບໍ່ມີຮອດອັນໃຫ້ ບັດເຮົາບໍ່ມີມາ ເພິ່ນທີ່ໃຫ້ເຈົ້າມາ ເພິ່ນກໍໃຫ້ເຈົ້າຮັກສາ ໂດຍ ແລ້ວກໍດູແລໄວ້ ກິນໂຕເອງນະ ກິນໝົດແລ້ວກໍຈັ່ງວ່າອີກທີໜຶ່ງຫັ້ນນະ. ໂດຍ. ຖ້າວ່າເຮົາໄປເອົານີ້ໄປໃຫ້ພຸ້ນໃຫ້ພີ້ ມັນໝົດແລ້ວ ເຈົ້າບໍ່ໄດ້ກິນບັດ. ໂດຍ ໂດຍ ໂດຍ. ເພິ່ນຮູ້ຈັກວ່າເອົາໄປກິນ ໂດຍ ກິນນະເພິ່ນບໍ່ວ່າດອກ ແຕ່ວ່າເອົາໄປຂາຍນີ້ເພິ່ນວ່າເດ້. ໂດຍ. ແມ່ນລະຫວາ? ໂດຍ. ເພິ່ນມອບໃຫ້ເຈົ້າ ເພິ່ນເຫັນເຈົ້າບໍ່ມີກິນ ເພິ່ນຍັງໃຫ້ເຈົ້າ ແມ່ນລະ. ໂດຍ ໂດຍ ໂດຍ. ຄັນວ່າ ສາທຸບຸນ. ແມ່ນ ຄັນວ່າເຈົ້າເອົາໄປຂາຍມັນກະບໍ່ດີສຳລັບໂຕເຈົ້າ ແລະກໍບໍ່ດີສຳລັບໂຕເພິ່ນ ທີ່ວ່າເພິ່ນໃຫ້ເຈົ້າກິນ ບັດເຈົ້າເອົາໄປຂາຍ ເພິ່ນທຳບຸນກັບເຈົ້າ. ໂດຍ ຫັ້ນນະ. ໂດຍ ໂດຍ ໂດຍ. ຄົນເຮົາມັນຕ້ອງມີຫຼາຍຮູບແບບຄືກັນ. ໂດຍ. ຄັນວ່າເຈົ້າບໍ່ຂາຍ ເຈົ້າກິນຢ່າງດຽວ ເພິ່ນກໍດີໃຈນຳ ເພິ່ນກໍໄດ້ບຸນ. ໂດຍ ດົນແລ້ວ ກໍບໍ່ ໂດຍ ບໍ່ເຮັດແລ້ວ ຢ່າ ເພິ່ນບໍ່ໃຫ້ກິນ ໂດຍ. ແມ່ນ ຢ່າຂາຍນັ້ນຂາຍນີ້ ເພິ່ນບໍ່ມັກຫັ້ນນະ ແບບວ່າເຮົາກໍຕ້ອງເອົາ ເພິ່ນຊື້ໃຫ້ເຮົາ ເຮົາກໍຕ້ອງດູແລມັນ. ໂດຍ. ມັນຂາດມັນເພກໍອີກແບບໜຶ່ງ. ໂດຍ. ມັນເສຍ ແບບວ່າເຮົາເອົາໄປຂາຍນີ້ ມັນເສຍຄວາມຮູ້ສຶກ ແລ້ວກໍເສຍຄວາມຕັ້ງໃຈ ໂດຍ ທີ່ວ່າເພິ່ນທຳບຸນທຳສິນມາ ໂດຍ ໂດຍ ກັບຄົນທຸກຄົນຍາກ. ໂດຍ. ເພິ່ນຢາກໃຫ້ເຈົ້າໄດ້ ມືນຕາອ້າປາກ ໂດຍ ຄືເຈົ້າລົ້ມນີ້ແຫຼະ ໂດຍ ເອົາ ເພິ່ນກໍຍັງເຫັນຄຸນຄ່າເຈົ້າວ່າ ໂອ້ ເຈົ້າລົ້ມແລ້ວ ຍົກມືມາຢົດ ຢົດນ້ຳໜຶ່ງອະ ໂດຍ ທີ່ມາຢົດໃຫ້ເຈົ້າ ໂດຍ ຫາຍໃຈໄດ້ນະ. ໂດຍ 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 ໂດຍ. ນັ້ນແຫຼະບຸນບາລະມີເຈົ້າ ເພິ່ນຄິດນີ້ແຫຼະ ເພິ່ນຄິດວ່າ ໂອ້ ຢາກທຳບຸນກັບຄົນນີ້ ຄົນຕັ້ງເຍອະຕັ້ງແຍະ ມັນ ໂດຍ ເພິ່ນກໍຍັງເຫັນຈິດເຫັນໃຈເຈົ້າ ແມ່ນລະຫວາ? ໂດຍ ໂດຍ ໂດຍ. ເຈົ້າຊິເອົາຂອງເພິ່ນໄປຂາຍຈັ່ງຊັ້ນຈັ່ງຊີ້ ມັນກໍບໍ່ດີ ແມ່ນລະຫວາ? ເຮົາກໍຢາກໃຫ້ເຈົ້ານະ ໂດຍ ຮັກສາຂອງໄວ້ ໂດຍ. ຖ້າເພິ່ນໃຫ້ມາແລ້ວກໍຮັກສາໄວ້ດີໆ ໂດຍ ໂດຍ ໂດຍ. ແມ່ນລະຫວາ? ບໍ່ໃຫ້ ນີ້ແຫຼະທ່ານໝໍເອີຍ ເຈົ້າກໍພະຍາຍາມ ໂດຍ ແບບວ່າ ຄືບ່າວຈ່ອຍມອບເງິນໃຫ້ເຈົ້ານີ້ ເຈົ້າກໍພະຍາຍາມແບບວ່າໄປໃຊ້ໜີ້ໃຊ້ສິນເພິ່ນ ຫຼືວ່າ ໂດຍ ບອກເພິ່ນໃຫ້ເພິ່ນມາເອົາໃຫ້ມັນແລ້ວໄປ ໂດຍ ໂດຍ ໂດຍ. ຖ້າແມ່ນວ່າເງິນຢູ່ນຳເຮົາ ເຮົາເອົາໄປຊື້ນັ້ນຊື້ນີ້ມັນບໍ່ພໍ ແລ້ວເຮົາຊິເອົາມາແຕ່ໃສ? ໂດຍ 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 ໃຫ້ນອນຫຼັບນະ ໃຫ້ເຈົ້າ ໂດຍ ແບບນອນຫຼັບແບບສະບາຍໃຈ ໂດຍ. ເພິ່ນເຫັນວ່າມາໃຊ້ໜີ້ໃຊ້ສິນໃຫ້ເຈົ້າຫັ້ນແຫຼະ ໂດຍ. ເພິ່ນເຫັນເຈົ້າ ເຫັນແລ້ວວ່າຂ້ອຍເວົ້າວ່າ ໂດຍ ມັນຕ້ອງມີສັກວັນຄົນເຮົານະ ໂດຍ ບຸນບາລະມີມັນຕ້ອງມີ ມັນຕ້ອງມີຄົນເຫັນ ໂດຍ ແຕ່ວ່າຊິເຫັນຊ້າຫຼືເຫັນເລັວເຮົາບໍ່ຈັກ ໂດຍ ໂດຍ ໂດຍ. ຄັນບຸນຕົງກັນ ເຄີຍທຳບຸນຮ່ວມກັນ ມັນຫາກໄດ້ ໂດຍ. ທີ່ເຫັນກໍເຫັນຊາດນີ້ ໂດຍ. ບໍ່ໄດ້ວ່າດອກເຫັນຊາດໜ້າ ເຫັນ ຊາດໜ້າເຈົ້າຊິເຫັນບໍ່ ບໍ່ຮູ້ວ່າເຈົ້າຊິເກີດເປັນຫຍັງ ຫຼືວ່າເຈົ້າຍັງຊິມີຊີວິດຢູ່ບໍ່ ບໍ່ຈັກ ໂດຍ. ນັ້ນແຫຼະ ເພິ່ນເຫັນແຕ່ຊາດນີ້ ມັນກໍມາຫາເຈົ້າໃນຊາດນີ້ ເຈົ້າວ່າ ໂດຍ ໂອ້ ບໍ່ມີເງິນໃຊ້ໜີ້ໃຊ້ສິນ ມັນກໍມາຫາເຈົ້າໂລດ ໂດຍ ໂດຍ ໂດຍ. ກໍຊາດນີ້ເຈົ້າເຫັນແລ້ວ ໂດຍ ໂດຍ ບຸນເນາະ ຂອບຄຸນທຸກຄົນຫຼາຍໆເດີ ແມ່ໃຫຍ່ໃຈບຸນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ ໄດ້ປົດໂຕນີ້ແລ້ວກະ ໂອ້ ນອນຫຼັບສຳບາຍ. ນອນຫຼັບສຳບາຍ. ນອນຫຼັບສະບາຍບໍ່ບາດນີ້? ໂດຍ. ດີໃຈຈັກເປີເຊັນຕອນນີ້ ຄັນວ່າ 100 ໄດ້ປົດ 100 100 ເປັນໄດ້ປົດເພິ່ນນີ້ແຫຼະ ບໍ່ມີໜີ້ບໍ່ມີສິນບາດ. ເພິ່ນ ທີ່ເພິ່ນມາຊ່ອຍມາ ບໍ່ໃຫ້ເພິ່ນຫັ້ນນ້ອຍອົກຕ່ຳໃຈວ່າໄປຄ້ຳໄປຂາຍບໍ່ ເຫັນຊິບໍ່ໃຫ້ຄຶດນັ້ນ. ມີແຕ່ເພິ່ນມາທານເຮົາແລ້ວ ເຮົາກໍປົກປັກຮັກສາໄວ້ ເຮົາຫາບໍ່ໄດ້ໄປບໍ່ເປັນ. ຖ້າວ່າເຮົາໄປເຮັດແບບນັ້ນແລ້ວ ສົມມຸດວ່າເນາະ ມັນກໍ ເຮົາກໍບໍ່ມີແລ້ວນະ. ໂດຍ. ບໍ່ມີແລ້ວ ເຮົາໄປບໍ່ໄດ້ ໄປບໍ່ໄດ້ ລຸກບໍ່ເປັນ. ແມ່ນ. ແມ່ນ. ເອົານັ້ນ ເອົາຂັນມາໃຫ້ແດ່ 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 ຂັນຂາວນະ. ເອົາ ເອົາຂັນມາໃຫ້ແດ່. ບໍ່ເອົາກໍໄດ້ດອກທ່ານໝໍ ບໍ່ເປັນຫຍັງ. ເດີ ເງິນທີ່ວ່າບ່າວຈ່ອຍເອົາເປັນເງິນກີບໃຫ້ເພິ່ນນະພີ່ນ້ອງເອີຍ. ອັນນີ້ປາຍມັນ 30 ພັນ ທີ່ວ່າຊິໃຫ້ທ່ານໝໍໄປໃຊ້ໜີ້. ໂດຍ. ນີ້ເນາະ ບ່າວຈ່ອຍຕ້ອງນັບກ່ອນ ໂດຍ ດີວ່າມັນບໍ່ຄົບ. ອັນນີ້ໃບ 50 ພີ່ນ້ອງເອີຍ. ໂດຍ. ດີວ່າຊິວ່າບໍ່ຄົບ. ໂດຍ. ອັນນີ້ 100,000 ພີ່ນ້ອງ ອັນນີ້ບໍ່ກ່ຽວເດີ ໄວ້ກ່ອນ. ອັນນີ້ປາຍ ອັນນີ້ 100,000 200,000 ໃບ 50 ສີ່ໃບ 200,000 ອັນນີ້ 300,000 400,000 400,000 ອັນນີ້ກໍໃບ 20 ພັນ ໄດ້ 400,000 ເນາະ. 20 40 60 80 100,000 500,000 ອັນນີ້ກໍໃບ 20 ພັນອີກ. 20 40 60 80. ໂດຍ. 100,000. ແມ່ນແຫຼະ. 600,000 ນີ້ 630,000 ເນາະ ພໍດີ. ອັນນີ້ປາຍມັນ 30 ພັນ. ພໍດີພໍເນາະ ພໍດີພໍ. ນີ້ເດີ ປາຍມັນ 30 ພັນ ບ່າວຈ່ອຍໃຫ້ທ່ານໝໍທີ່ວ່າໄປປົດໜີ້. ໂດຍ. ປົດຄາຍເພິ່ນ ປົດຄາຍເພິ່ນ ທີ່ວ່າຜູ້ໃຫຍ່ໃຈບຸນ ຫຼືວ່າ ໂດຍ ແມ່ຮັກ ແມ່ ຢູ່ທາງຕ່າງປະເທດ ເພິ່ນໄດ້ມອບເງິນສ່ວນນີ້ໃຫ້ທ່ານໝໍໄປປົດຄາຍ. ໂດຍ. ເພິ່ນໃຫ້ບ່າວຈ່ອຍເປັນສະພານບຸນໃຫ້. ໂດຍ ໂດຍ ໂດຍ. ດີໃຈຈັກເປີເຊັນແລ້ວທ່ານໝໍ ຖາມກ່ອນເດ້. 100 ເປີເຊັນ. 100 ເປີເຊັນ. 100 ເປີເຊັນ. ອໍ 100 ເປີເຊັນ. ໄດ້ເງິນແລ້ວ ບໍ່ໄດ້ເອົາໄປຊື້ຢ່າງອື່ນແລ້ວຫວາ? ບໍ່ ບໍ່ໄດ້ຊື້ຫຍັງ. ຈະຊິເອົາໄປຫຍັງ ຖາມກ່ອນ. ປົດຄາຍ ເອົາໄປປົດຄາຍ. ໂດຍ ໂດຍ ປົດຄາຍເພິ່ນ ເອົາ 1,000 ບາດ. 1,000 ບາດ ເຂົາເອົາຄາຍ ເອົາຢາເພິ່ນມາກິນ. 1,000 ບາດ ແຕ່ວ່າຈະເອົາເປັນເງິນກີບໃຫ້. ໂດຍ. ນັ້ນແຫຼະ 630,000 1,000 ບາດ ບ່າວຈ່ອຍເອົາມາໃຫ້ນີ້ ໃຫ້ໄດ້ປົດຄາຍເດີ. ໂດຍ ໂດຍ. ອ້າວ ໂດຍ ມອບໃຫ້ທ່ານໝໍເລີຍ. ຮອດມື ດຽວຈັບກັນ ຮອດມືເດີແມ່ເດີ ນີ້ໄປປົດຄາຍເດີ. ປົດຄາຍ ນັບເບິ່ງກ່ອນເດ້ທ່ານໝໍ. ບໍ່ນັບກໍໄດ້ ຂອງນັບເລີຍເດ້. ນັບແລ້ວບໍ່? ຢ້ານວ່າບໍ່ຄົບ ມາໂທດບ່າວຈ່ອຍບໍ່ໄດ້ເດ້. ເອົາ ຖືໄວ້ກ່ອນ ກຳໄວ້ປານນີ້ກໍໄດ້. ໂອ້ ໄດ້ແລ້ວບາດນີ້. ຕ້ອງໄປປົດຄາຍເດ້. ປົດຄາຍເດ້. ບໍ່ແມ່ນວ່າຊິເອົາແລ້ວບໍ່ປົດຄາຍ ບໍ່ແມ່ນເດ້. ໂດຍ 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 ໂດຍ. ມາຖາມມື້ໃໝ່ນີ້ ຂ້ອຍຍັງບໍ່ໄດ້ປົດຄາຍນີ້ ຂ້ອຍບໍ່ມາຫາເຈົ້າ. ໂດຍ ມື້ອື່ນ ຂ້ອຍໃຫ້ເຈົ້າແລ້ວ. ມາ ຄັນເພິ່ນມາ ຄັນບໍ່ແລງກໍຊິໄປສັ່ງໃຫ້ເພິ່ນມາ. ເປີດວິດໜີ້ວິດສິນເຮົາແລ້ວກໍສະບາຍໃຈທ່ານ. ໂດຍ ສະບາຍໃຈ ນອນຫຼັບໃນວັນນີ້ ນອນຫຼັບໃຫ້ແບບມີລອຍຍິ້ມ ແບບມີຄວາມສຸກຫັ້ນນະ. ໂດຍ ມີຄວາມສຸກຍັງດຽວນີ້? ດີໃຈຫຼາຍແລ້ວ. ຂອບບຸນຂອບຄຸນແມ່ເພິ່ນນະ. ຂອບອົກຂອບໃຈ ຂອບບຸນຂອບຄຸນເດີແມ່ເດີ. ເຈົ້ານອນຫຼັບໃຫ້ເຈົ້າໄດ້ເງິນໝື່ນເດີແມ່ເດີ. ເຈົ້ານອນຕື່ນໃຫ້ເຈົ້າໄດ້ເງິນແສນເດີແມ່ເດີ. ແບມືມາໃຫ້ໄດ້ແກ່ມະນີໂສດ ໂສດຮ້າຍຢ່າມາຜ່ານ ມັນມາຮ້າຍຢ່າມາບຽດ. ຂໍໃຫ້ສຸກຂີ້ໝັ່ນຄືໝັ່ນຄືເກົ່າ ຂໍໃຫ້ສຸກຢູ່ດ່ວນຄືໄມ້ໝອດບໍ່ກິນເດີແມ່ເດີ. ເຈົ້າປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີ. ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຮຸ່ງເຈົ້າເຮືອງເດີແມ່ເດີ. ໃຫ້ຮຸ່ງເຮືອງເລິງໆເບິດທຸກຄອບຄົວເດີແມ່ເດີ. ໃຫ້ຢູ່ດີມີແຮງ. ສາທຸ. ມາຂອບໃຈບ່າວຈ່ອຍໃນບັດນີ້. ບັດນີ້ກໍບ່າວຈ່ອຍກໍຄືກັນເນາະ ບ່າວຈ່ອຍນີ້ກໍເປັນສະພານບຸນໃຫ້ແມ່ ກໍຄວາມເຈັບເຈົ້າຈະໄດ້ ຄວາມໄຂ້ເຈົ້າຈະມີເດີ ບ່າວຈ່ອຍເດີ. ຂຶ້ນລົດລົງເຮືອໄປເໜືອລົງໃຕ້ ກໍໃຫ້ໄປຮອດເມືອຮອດຈອດເຖິງເດີ. ສາທຸ ໃຫ້ຢູ່ດີມີແຮງບ່າວຈ່ອຍ ສາທຸ. ໂດຍ ດີໃຈ ເຮົາກໍໄດ້ມາປົດໜີ້ປົດສິນໃຫ້ທ່ານໝໍແລ້ວ. ຂ້ອຍກໍດີ ຂ້ອຍກໍດີໃຈບາດນີ້. ໂອ້ຍ ນອນຫຼັບສະບາຍບາດນີ້ ນອນຫຼັບສະບາຍ. ໂດຍ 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 ຕ້ອງເອົາໄປປົດໜີ້ເດ້ທ່ານໝໍ. ໂດຍ ໂດຍ ເພາະວ່າ ໂດຍ ເງິນເພິ່ນມອບໃຫ້ເຈົ້າແລ້ວ ໂດຍ ເພິ່ນຢາກໃຫ້ເຈົ້າ ໂດຍ ໂດຍ ມີໜີ້ສິນ. ໂດຍ ບໍ່ເປັນຫຍັງບາດນີ້ ໂອ້ຍ ມີແຮງແລ້ວບາດນີ້ ໂດຍ ໂດຍ ໂດຍ. ບໍ່ແມ່ນຫຍັງດອກ ເຮົາເອົາມາໃຫ້ສ່ວນນີ້ແຫຼະ ໂດຍ ໃຫ້ເຈົ້າໄປວິດໜີ້ວິດສິນ. ໂດຍ ເຮົາຫາກິນເອົາເອງ ໂຕໃດ ໂດຍ ເຮົາບໍ່ມີເຮົາກໍຫາ ໂດຍ ແຕ່ວ່າອັນນີ້ວິດໜີ້ວິດສິນເພິ່ນແລ້ວ ເຮົາກໍມີແຮງ ເຮົາບໍ່ໄດ້ເປັນໜີ້ເປັນສິນໃຜ. ໂດຍ ໂດຍ ທີ່ວ່າເພິ່ນເຫັນເພິ່ນກໍອີ່ຕົນສົງສານເຈົ້ານີ້ແຫຼະ ບໍ່ຈັກ ໂດຍ ທາງຫາ ທາງເຮັດທາງຫາ ບໍ່ຈັກທາງໄປ. ແມ່ນ ເປັນໄປກໍຍັງບໍ່ໄດ້ ເຈົ້າມີ ແມ່ນຢູ່ແລ້ວ ເຈົ້າມີຕີນມີມືຢູ່ ແຕ່ວ່າເຈົ້າເປັນພິການ. ໂດຍ ກໍຊ່ຳພິການແຫຼະ ພິການແລ້ວ ໄປໃສຍັງບໍ່ໄດ້ ໄປໃສບໍ່ເປັນ. ໄປກໍຊິແຕ່ເຮັດຫຍັງໄດ້. ເຮັດຫຍັງກໍບໍ່ໄດ້ ມືກໍຫັກຂະໜາດນີ້ ເນາະ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ທາງບ່າວຈ້ອຍກໍໄດ້ທຳພາລະກິດເສັດເປັນທີ່ຮຽບຮ້ອຍ. ໂດຍ ມາມອບເງິນສ່ວນນີ້ໃຫ້ທ່ານໝໍໄປໃຊ້ໜີ້ໃຊ້ສິນ ທັງເທື່ອທ່ານໝໍເອົາຢາເພິ່ນມາກິນເນາະ ຢາພື້ນເມືອງແມ່ນບໍ່? ໂດຍ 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 ໃຫ້ເຈົ້າໄປ ອັນນັ້ນ ວ່າຈັ່ງນະ ປົດຂາຍ ປົດຂາຍເພິ່ນ. ໂດຍ ໃຫ້ຮຽບຮ້ອຍ. ໂດຍ ເນາະ. ໂດຍ ໂດຍ ແລ້ວບ່າວຈ້ອຍກໍດີໃຈນຳເດ້. ໂດຍ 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 ຂອບໃຈທ່ານໝໍຄືກັນ. ບ່າວຈ້ອຍກໍໄດ້ ກໍຂອບໃຈທາງແມ່ເພິ່ນ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ທີ່ວ່າເພິ່ນໄວ້ໃຈບ່າວຈ້ອຍມື້ນີ້ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ອາຍຸໝັ້ນຂວັນຍືນເນາະ. ໂດຍ ສາທຸ. ນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຈ້ອຍກໍຊິຂໍຈົບຄລິບພຽງເທົ່ານີ້ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈບ່າວຈ້ອຍແດ່ເດີ ກໍຊ່ວຍດູຄລິບບ່າວຈ້ອຍແດ່ ເປັນກຳລັງໃຈໃຫ້ບ່າວຈ້ອຍເນາະ ດູຄລິບແບບຍາວໆ ດູໃຫ້ບ່າວຈ້ອຍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງເອີຍເນາະ. ຖ້າ FC ທ່ານໃດ ຫຼືວ່າຜູ້ໃຫຍ່ທ່ານໃດ ຫຼືວ່າເພິ່ນໄວ້ວາງໃຈບ່າວຈ້ອຍ ບ່າວຈ້ອຍກໍຊິທຳແບບນີ້ຕໍ່ໄປຫັ້ນແຫຼະເນາະ. ໂດຍ ຖ້າວ່າ ໂດຍ ເພິ່ນໄວ້ໃຈເຮົາ ກໍເຊື່ອໝັ້ນໃນໂຕເຮົາ. ໂດຍ ກໍຂໍຂອບບຸນຂອບຄຸນນຳເພິ່ນຫຼາຍໆ. ໂອເຄ ສະຫວັດດີ ແລະ ສະບາຍດີທ່ານໝໍ ສະບາຍດີ ສະບາຍດີ.